ຈະເອົາບ່ວງນີ້ມາໃສ່. ນີ້ ໃກ້ເລີຍນີ້ ຍອດໝາກບວບ. ໃສ່ທ້າຍນີ້ໃສ່. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາເມຍເຂົ້າຢູ່ໄຮ່ເກົ່າເນາະ, ແລ້ວກະມື້ນີ້ແມ່ນເມຍຈະເຂົ້າມາເສຍຫຍ້າສວນອ້ອຍ. ສ່ວນຂ້ອຍກະຊິເລາະໄປຫາເຫັດ ແລ້ວກະຫາເກັບພືດຜັກເລີຍຕາມໄຮ່ນີ້ແຫຼະ. ຫາເຫັດກະຕາມໄຮ່ ເພາະວ່າແຖວໄຮ່ນີ້ມັນມີທ່ອນໄມ້. ເຮົາລອງຊອກເບິ່ງວ່າຊິມີຫຼືບໍ່ເນາະເຫັດເນາະ. ຖ້າວ່າບໍ່ມີເຮົາກະຫາເກັບພືດຜັກຕາມສວນຕາມໄຮ່ນີ້ແຫຼະ ແລ້ວຈຶ່ງຄ່ອຍກັບບ້ານເນາະ ກິນເຮັດຢາກຢູ່ບ້ານເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ອັນນີ້ເມຍຈະເລີ່ມອອກເລີຍເນາະ. ນີ້ແຫຼະ ແຖວນີ້ແຫຼະ ເມຍຈະເສຍຫຍ້າສວນອ້ອຍ ເພາະວ່າມັນຮົກແຫຼະ. ມື້ນີ້ກະບໍ່ໄດ້ເຂົ້າໄຮ່ໃໝ່ພີ່ນ້ອງເນາະ, ພັກຜ່ອນ ມື້ອື່ນມື້ຮືຈຶ່ງເຂົ້າໃໝ່ອີກ. ມື້ນີ້ແມ່ນເຂົ້າໄຮ່ເກົ່າ ຫາເກັບພືດຜັກຢູ່ໄຮ່ເກົ່ານີ້. ສຽງດັງຢູ່ເທິງຫັ້ນແມ່ນລົດຈົກເຮັດທາງພີ່ນ້ອງເນາະ. ພຸ້ນ ທາງເທິງ ຫຼາຍຄັນ ລົດຈົກ ຫົກເຈັດຄັນ. ນີ້ແມ່ນເຮົາຈະຈີມຜັກບົວ. ກະນີ້ເຮົາຊິມາຫົດຜັກແຖວນີ້ ແຕ່ວ່າຫົວບົວນີ້ມັນເສຍແລ້ວເນາະ. ບ່າວຍືງກະເລີຍເອົາບ່ວງນີ້ ວິທີເຮັດໃຫ້ສາມາດຫົດໄດ້ເນາະພີ່ນ້ອງເນາະ. ຈະເອົາບ່ວງນີ້ມາໃສ່ ຖ້າວ່າຜູ້ໃດເຮັດຫົວບົວເສຍ ເຮົາກະສາມາດເອົາບ່ວງນີ້ມາມັດແບບນີ້ເນາະ. ແລ້ວກະມີຢາງ ຢາງໃນລົດນີ້ ເຮົາຈະມັດໄວ້ເລີຍ. ແລ້ວເຮົາກະເອົາມາຕັກນ້ຳໃສ່ເນາະ. ບາດນີ້ເຮົາຈະມາຫົດເລີຍເນາະ. ນີ້ ຫົດໄດ້ງ່າຍໆເນາະ ຈະສາມາດຫົດໄດ້ເລີຍແບບນີ້. ອັນນີ້ແມ່ນສວນຕົ້ນຢາສູບນັ້ນນີ້ ທີ່ເຮົາປູກໄວ້ມື້ນັ້ນແຫຼະ. ຕອນນີ້ກະເສຍລຽບຮ້ອຍແລ້ວ. ແລ້ວເຮົາຊິໄປເລາະຫາເບິ່ງເຫັດພີ່ນ້ອງ. ພຸ້ນ ຂຶ້ນເທິງເລີຍນະ ເລາະເບິ່ງເຫັດວ່າຊິມີຫຼືບໍ່ເນາະ ຕາມໄຮ່ຂອງເຮົາ. ກັບໄປເບິ່ງຫັ້ນອີກນະ. ເກັບເຂົ້າໂພດທີ່ຍັງເຫຼືອເນາະ ນີ້ ຫາເກັບເລັມ ເພາະວ່າເກັບມື້ນັ້ນຍັງບໍ່ເບິດເທື່ອເນາະ ເຮົາຫາເກັບໃໝ່ອີກ. ອັນນີ້ເຫັດຫູໜູພີ່ນ້ອງ ບໍ່ຄ່ອຍງາມປານໃດເຫັດຫູໜູ. ພໍດີຄັກ ກຳລັງຊິແຫ້ງໆ. ເກັບເຫັດຫູໜູພີ່ນ້ອງ. ນີ້ເຈີແລ້ວພີ່ນ້ອງ ເຫັດຫູໜູງາມໆ. ພີ່ນ້ອງເອີຍ ນີ້ ເຫັດຫູໜູງາມໆເລີຍ. ນີ້ ເປັນກ້ອນເປັນກຸ່ມເລີຍມັນຢູ່. ນີ້ພີ່ນ້ອງ ດອກງາມໆ ປົ່ງໃໝ່ໆນີ້. ປ້າ ພີ່ນ້ອງເອີຍ ໝາກອີ່ຫຍັງອັນນີ້ພີ່ນ້ອງ? ບ່າວຍືງເຄີຍເອົາມາກິນນີ້ ເກັບມາກິນ ຫວານພີ່ນ້ອງເນາະ. ນີ້ໆໆ ພີ່ນ້ອງເບິ່ງນີ້. ສະຕໍເບີຣີປ່າບໍ່ ເຂົາເອີ້ນບໍ່ນີ້? ນີ້ ຫວານສຸດເດ້ໝາກອັນນີ້ນີ້ພີ່ນ້ອງ. ພີ່ນ້ອງເບິ່ງໃກ້ໆເລີຍນີ້. ສະຕໍເບີຣີປ່າບໍ່? ຫວານສຸດເດ້. ຕົ້ນມັນຈະມີໜາມນີ້ ນີ້ພີ່ນ້ອງເບິ່ງຕົ້ນມັນ. ບ່າວຍືງກໍເຄີຍເກັບເອົາມາກິນ. ລຽບຮ້ອຍ ເຮົາເກັບນະ ເຮົາເອົາມາຝາກໃຫ້ນ້ອງພອຍຢູ່ບ້ານເນາະ ກັບເອົາໄປທີ່ບ້ານເລີຍ. ນ້ອງພອຍນີ້ມັກແຮງ ໝາກອັນນີ້ເນາະ. ກໍຈະເກັບເຫັດຕີນກັບແກ້ພີ່ນ້ອງ. ມັນແຫ້ງແລ້ວ ເອົາໄປແຊ່ນ້ຳ. ເກັບຍອດໝາກບວບ. ພໍແລ້ວ ສ່ຳນີ້ນະ ເກັບຜັກກາດ. ເກັບໝາກແຕງພີ່ນ້ອງ. ໃນໝໍ້ນີ້ກໍຄືເຫັດຕີນກັບແກະນະພີ່ນ້ອງ. ບັດນີ້ເຮົາຈະເທເລີຍເຫັດຫູໜູທີ່ເຮົາເກັບ ແລ້ວກໍເຫັດຂອນຂາວນີ້ ໄດ້ບໍ່ຫຼາຍດອກພີ່ນ້ອງເນາະ. ໄດ້ສ່ຳມາອາຫານທ່ຽງມື້ນີ້ແຫຼະ. ເຫັດຫູໜູ ເຫັດຂອນຂາວນີ້. ນີ້ແມ່ນຍອດໝາກບວບ ຍອດໝາກອຶນີ້ ແລ້ວກະສາລີ ໝາກແຕງນີ້ ຜັກກາດ. ອັນນີ້ແມ່ນໝາກຂ້ອຍເກັບເມື່ອກີ້ແຫຼະ ໝາກອີ່ຫຍັງ ສະຕໍເບີຣີປ່າບໍ? ຖ້າວ່າພີ່ນ້ອງທ່ານໃດຮູ້ກະຄອມເມັນບອກວ່າໝາກຫຍັງເນາະ. ເອົາໄປຝາກໃຫ້ນ້ອງພອຍຢູ່ບ້ານເນາະ. ຕອນນີ້ກະລຽບຮ້ອຍ ເຮົາເກັບພືດຜັກເນາະພີ່ນ້ອງເນາະ. ມີແຕ່ເມຍເສຍໜ້ອຍໜຶ່ງນີ້ ຮອດທາງນີ້ ເຮົາກະຊິພາກັບບ້ານເລີຍເນາະ. ຕອນນີ້ກະໃກ້ຊິທ່ຽງແລ້ວ. ອັນນີ້ແມ່ນໝາກບວບແຫ້ງ ຂ້ອຍຈະເກັບເອົານີ້ ຂ້າງໃນຟອງມັນ ສະບາຍລ້າງຖ້ວຍລ້າງໝໍ້ເນາະ. ນີ້ ໂຕນີ້ແຫຼະຊິເອົາໝາກມັນ. ເອົາໄວ້ໝາກນີ້ ເອົາໄປປູກຢູ່ໄຮ່ໃໝ່ຈັ່ງ. ໂຕນີ້ນີ້ ເອົາໄປຖູລ້າງຖ້ວຍລ້າງບ່ວງ. ຕອນນີ້ກະມາ ຕອນນີ້ເມຍກະມາແຕ່ເສຍຫຍ້າລຽບຮ້ອຍເນາະ. ເຮົາຊິກຽມກັບບ້ານເລີຍ. ພືດຜັກເຮົາກະຍັດລຽບຮ້ອຍນີ້ ຍັດໃສ່ກະຖົງແຫຼະ. ຕອນນີ້ກະມາຮອດບ້ານພີ່ນ້ອງເນາະ ຊິມາເຮັດອາຫານທ່ຽງກິນ. ນັ່ງລົງ. ເມຍເອົາໄປລ້າງເນາະ ໄປລ້າງຢູ່ທ່ານ້ຳ. ນ້ອງພອຍກໍມາແລ້ວບາດນີ້. ເຮົາຊິເອົາອັນນີ້ແຫຼະພີ່ນ້ອງ ໝາກທີ່ເຮົາເກັບໃຫ້ນ້ອງພອຍ. ເອົາ ກິນຢູ່ຫັ້ນແຫຼະ. ຈ້າ ໃຫ້ກັກເຢີ ເອົາຕະປຳ ໃຫ້ກັກເຢີ ຈ້າ ໃຫ້ມັນໂກ ຖ່າຍທຳໄມ ກິນ. ຫວານບໍ່? ຫວານ. ໝາກສະຕໍເບີຣີປ່າບໍ່ຫຍັງພີ່ນ້ອງເນາະ. ກິນ. ຕອນນີ້ກໍຮຽບຮ້ອຍ ເມຍລ້າງພືດຜັກ. ດຽວເຮົາຊິປຸງເລີຍ ເຮົາຊິແກງແຕ່ເຫັດກັບຜັກ ບໍ່ໄດ້ໃສ່ຫຍັງພີ່ນ້ອງ. ເຮົາຊິແກງເຫັດນີ້ ແລ້ວກໍໃສ່ຜັກໜ້ອຍໜຶ່ງ ໃສ່ຍອດໝາກບວບຈັກໜ້ອຍນະ. ແກງປົນເລີຍ ເຫັດຂອນຂາວກັບເຫັດຫູໜູ. ໃສ່ຜັກກາດ ໃສ່ຍອດບວບໜ້ອຍໜຶ່ງ. ນີ້ເຮົາຊິຕຳໝາກແຕງພີ່ນ້ອງເນາະ. ໂອ້ຍ ອັນນີ້ປັ້ນນະ ອັນນັ້ນ. ບາດນີ້ເຮົາຈະໃສ່ຜັກອີກເນາະ ໃສ່ຍອດໝາກບວບ ກະດອກຜັກກາດ. ສຸດທ້າຍນີ້ໃສ່ຫອມບົ່ວ ສຳລັບແກງເຫັດຂອງເຮົາ. ສຸກຮຽບຮ້ອຍພີ່ນ້ອງເນາະ ແກງເຫັດພີ່ນ້ອງ. ໝໍ້ກໍຍັງຫຼາຍຢູ່ພີ່ນ້ອງ ໄດ້ແລ້ວ ຕັກອີກຄັນຍັງ. ຕັກໃຫ້ມັນສ່ຳພໍດີເຕັມຖ້ວຍນະ. ໄດ້ແລ້ວ ແກງເຫັດພີ່ນ້ອງ. ປີ້ງໜັງໝູພີ່ນ້ອງ. ເຮົາຊິປີ້ງໜັງໝູ. ບາດນີ້ເຮົາຊິປຸງເກືອແປ້ງນົວ ຊິຕຳໝາກແຕງ ໃສ່ເກືອ ໃສ່ຜົງນົວ ກະໃສ່ກະປິ. ປະມານນີ້ແຫຼະ ໃສ່ກະປິ. ບາດນີ້ເຮົາຈະຕຳເລີຍ. ບາດນີ້ເຮົາຈະຕຳເລີຍ ຕຳໝາກແຕງຂອງເຮົາໃສ່. ອັນນີ້ເຮົາຈະປີ້ງນ້ຳມັນໝູ ໜັງໝູ. ອັນນີ້ເຮົາຈະໃສ່ປາແດກເລີຍ ໃສ່ປາແດກສຳເລັດຮູບເນາະ. ໄດ້ແລ້ວສ່ຳຫັ້ນເນາະ. ແລ້ວກໍໃສ່ໝາກເລັ່ນອີກເນາະ ປາດໝາກເລັ່ນໃສ່ອີກ. ນີ້ແມ່ດັງ. ປີ້ງໜັງໝູພີ່ນ້ອງ ກະສຸກຮຽບຮ້ອຍແລ້ວ. ຕຳໝາກແຕງຮຽບຮ້ອຍພີ່ນ້ອງ. ໜັງໝູພີ່ນ້ອງເນາະ. ຊິໃໝ່ໆໜ້ອຍໜຶ່ງ ນີ້ດອກ. ຕອນນີ້ກະຮຽບຮ້ອຍພີ່ນ້ອງ ແຕ່ງເຂົ້ານີ້ ໃໝ່ໆຈັກໜ່ອຍ ແລ້ວກະຜັກເຮົາແກມກະ ຜັກກູດເຮົາເກັບມາກິນແຫຼະ ແລ້ວກະແກງເຫັດຫູໜູ ເຫັດຂອນຂາວປະສົມເລີຍເນາະ ແລ້ວກະຕຳແຕງພີ່ນ້ອງເນາະ. ຈວດຈາດເລີຍມື້ນີ້ເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າເຮົາ ມາແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນຈ້າ. ນ້ອງພອຍນອນ ບໍ່ໄດ້ມາກິນເຂົ້ານຳກັນ. ໄຂ່ເຕົ່າ. ໜັງໝູ. ນະ ບໍ່ມີ.